ໃຫ້ຟານມອງ ດອກກະຈຽວ. ໂອ້ ໝານເດີຟານມອງ. ອ້າຍເພິ່ນດອກນີ້ ພະແນກເກັບ. ກິນໝາກໄມ້ ນົກກະດອກໃຫຍ່. ຕໍ່ໄດ້ດີເດີອ້າຍ. ອາຫານເຊົ້າ ຕໍ່ນົກກະດອກ. ນະ ທຸກຄົນ ເຂົ້າມາສູ່ EP 2 ຂອງເຊົ້າວັນໃໝ່. ມື້ນີ້ເຮົາຊິອອກກິນເຂົ້າກິນນ້ຳ ອອກຄົວແລງເດີທຸກຄົນ. ເບິ່ງອາຫານເຊົ້າເຮົາຊິມີຫຍັງມາເພີ່ມ. ທະນາຄານເອງໄປບໍ່ໄດ້. ເພິ່ນມີຂໍມາກິນນຳ ຊິມັນກໍ ໂອ້ ແຊບໆໆ ທຸກຄົນ. ໜຶ້ງເຂົ້າຮອດທີສອງ. ດອກກະຈຽວ. ແຕ່ວ່າ ໂອ້ຍ ຊ່ຳໜຶ່ງແນວຊອດບໍ່ທົນມັນດອກ. ໂອ້ຍ ຍ່າງຢູ່ກໍເປັນຄັນ. ໄດ້ເງິນມາຢູ່ສາມໂຕ ຮອບທີ່ແລ້ວໄດ້ສີ່ ຮອບນີ້ໄດ້ສາມ. ໂອ້ ຕົວໃຫຍ່ເດ້. ຊິໜຶ້ງເອົາບໍ່ອັນນ່ະ? ຮະ? ດອກກະຈຽວຫັ້ນລະ. ຊິໜຶ້ງຫຼືແກງ? ຮະ? ດອກກະຈຽວ. ກະລວກກິນກັບລາບນົກໂລດແລ້ວ. ລວກຕົ້ມຕິເນາະ. ຊິບໍ່ປົງເດ້ ໝູ່ໜຶ່ງກະຊິລວກ ເພາະວ່າຊິໜຶ້ງ ເອົາຊິເຜົາເນາະ. ຕົວບໍ່ເຜົາ ເຮົາຊິເຜົາ. ຍຸງບໍ່ພໍ. ນຳຂ້ອຍບໍ່ມີ ເບິ່ງເຈົ້າບໍ່ມີ ຂ້ອຍບໍ່ໄດ້ກົດກ້ອງຫວາ. ວ່າຊິວ່າມີແຕ່ຂ້ອຍກັບພານເດືອນສອງຄົນພາກັນຖ່າຍ ຖ່າຍບໍ່ໄດ້ກົດກ້ອງ. ມັນເກີດຂຶ້ນເລັກ ຂອງລາວມັນຈາກຕົວ ຂ້ອຍບໍ່ມີອັນນັ້ນ. ມັນກໍເລີຍຕັ້ງກ້ອງໄວ້ ບໍ່ໄດ້ກົດ ພາກັນເວົ້າຢ່າງເລາະເຊີຍ. ຢ່າເຮັດເດີ ຢ່າຍ່າງເດີ. ພວກຂອງໄອ້ແສງຫັ້ນມີແຕ່ເຄືອ ຂ້ອຍກົດແຕ່ຂອງພວກຂ້ອຍ ປັບ ປັບເລີຍ. ນີ້ທຸກຄົນ ກິນເຂົ້ານຳກັນຕອນເຊົ້າ ຂອງມື້ໃໝ່ເດ້ນີ້ ກິນລາບນົກກັບປີ້ງແຍະ ພານຮຽງເພິ່ນໄປຂຸດມາກັບດອກກະຈຽວ ຜັກຍະຫົມ ກິນກັບລາບນີ້. ເອົາມາທຸກຄົນ. ມາລະຍາດດີ ມີແຕ່ຄົນລາວ ແຕ່ເຮັດຄືຕ່າງປະເທດ ເວົ້າພາສາອັງກິດຊິເຮັດແບບ ແມ່ນ ມັນບໍ່ແມ່ນ ບໍ່ ລາວເຮົານີ້ ມັນ ເນາະທຸກຄົນ ຫຼັງຈາກກິນເຂົ້າກິນນ້ຳແລ້ວກະຕຽມອອກຄົວເດີບັດ ພານ້ອງໝາອອກໄປຄົວແດດ ມື້ເຊົ້າຝົນຕົກ ຕອນນີ້ກະແດດອອກລະ ເອົາໄປລຸ້ນນຳກັນທຸກຄົນ ໝາກະ 11 ໂຕ ໄປ ຕຽມ ທຸກຄົນ ຕອນນີ້ເຮົາກະເລີ່ມຍ່າງໄປຄົວແລ່ນ ແດດອອກກະໄດ້ປະມານ 8-9 ໂມງແລ້ວຕອນ ຈະໄດ້ຟັນເດືອນ ໂອ້ຍ ມື້ຄືນນີ້ກະຍ່າງເບິດຄືນ ມື້ນີ້ກະຍ່າງເບິດມື້ ໄປລຸຍຢ່າງດຽວ ລອງເບິ່ງເນາະ ເດ້ນ້ອງໄຟ ລອບນີ້ເປັນຈັ່ງໃດລອບນີ້? ລອບແລກບໍ່ໄປຄົວແລ່ນນີ້? ແມ່ນ ຄັ້ງແລກ ແຕ່ວ່າຂຶ້ນມາຫຼາຍລອບແລ້ວເນາະ ແຕ່ຍັງບໍ່ທັນລະໄປ ແມ່ນ ມີແຕ່ໄປຫາເລາະດອກກະຈຽວ ຫາໜໍ່ໄມ້ ມື້ນີ້ພິເສດໃສ່ໄຂ່ ລອງເບິ່ງໜ້ອຍ ຈັກຊິໝານຈັກບ່ອນເນາະ ລອງເບິ່ງ ແມ່ນ ນີ້ ພານເດືອນ ພານມອງກະຂຶ້ນແລ້ວທຸກຄົນ ພານມອງ ພານເດືອນ ພານເດືອນຂຶ້ນແຍ່ເທິງ ພານມອງກະຊິຖ້າລັດຢູ່ລຸ່ມ ນ້ອງໝາເຕັ້ນຢູ່ເຫງົ້າໄມ້ ທຸກຄົນ ຕອນນີ້ພານມອງກະວ່າເຫັນແລ້ວທຸກຄົນ ເຈົ້າ ນ້ອງໄຟກະນັ້ນ ຟ້າບໍ່? ຕອນນີ້ພານຮຽງສົ່ງຟ້າ ພານມອງຈໍໄດ້ບັດ ຈໍຊິຈົກໄປໄດ້ ທຸກຄົນ ຕົວແລກແຮງໝານ ເພາະມັນມອງເພິ່ນ ລາວລົງມາແລ້ວເພິ່ນ ລະວັງໝາເກີບ ໃຫຍ່ເຕີບທຸກຄົນ ຕົວແລກ ເກີບ ຢາເກີບ ບໍ່ນາ ຕອນນີ້ກຳລັງ ປົກກະຕິຄັນໄດ້ລູກໄດ້ເມຍ ຕາມັນ ສາຍຕາມັນຊິອັນນັ້ນຟ້າຟາງໂລດເດ້ ໂອ້ ແມ່ນລະ ເປັນຫຍັງລະ ແໝ ເຮີ້ຍ ຫຼືວ່າ ເກີບ ນ້ຳບໍ່ຫຼາຍ ໂອ້ຍ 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 ເວົ້າໄປເລື້ອຍໆ ໄປກະພໍແລ້ວ ອີ່ພໍ່ ຢ່າຂີ້ໂກງແລ່ນຊ່ຳນີ້ ຂີ້ໂຕນ້ອຍ ເຮົາບໍ່ໄດ້ເອົາມາວ່າໃສ່ຟັນປາກມັນ ໂອ້ ໄປຕໍ່ທຸກຄົນ ຕອນນີ້ຕົວແລກໄດ້ຮຽບຮ້ອຍແລ້ວທຸກຄົນ ມາເປັນ ໄປຫາຕົວໃໝ່ຕໍ່ທຸກຄົນ ທຸກຄົນ ເພິ່ນກະມາເຮົາຕົວທີສອງນີ້ທຸກຄົນ ໂອ້ ກົກອັນນີ້ແຫຼະ ມາອັນນີ້ເບິ່ງ ເອົາທຸກຄົນ ນີ້ຄືຕົວທີສອງເນາະ ມີໂກນບໍ່? ທຸກຄົນ ຕົວທີສອງ ຕອນທີມງານໄດ້ຂຶ້ນກົກໄມ້ມາເກີດແລ້ວ ພານຮຽງເພິ່ນຂຶ້ນໃນລອບນີ້ ເພິ່ນປ່ຽນຂຶ້ນ ໝູ່ຫັ້ນພານມອງກັບພານເດືອນຂຶ້ນ ເພິ່ນວ່າໂກນເລິກແຮງ ພານຮຽງວ່າ ທຸກຄົນ ໂຕທີສອງ ພານຮຽງເພິ່ນໄດ້ແລ້ວ ໄດ້ໂຕທີສອງທີ່ເອົາມາ ເຮົາແຍ່ແປັບດຽວມັນກະໂດດລົງມາເອງ ຖືວ່າໝານໆ ແມ່ນຢູ່ແລ້ວ ຖ້າວ່າແຫກທີແລກງ່າຍໆເນາະ ອອກມາເລີຍທຸກຄົນ ເພິ່ນ ໂລໜຶ່ງ ເພິ່ນວ່າໂລໜຶ່ງ ມາແລ້ວ ມາແລ້ວ ຄົນໄດ້ແລ້ວ ພຸ້ນ ພຸ້ນ ພານຮຽງເອົາມາໂຕທີສອງ ຈິງອັນແລ່ນນັ້ນມັນບໍ່ໄດ້ໜ້າອອກເດ້ ເຮົາແຍ່ ຂຶ້ນມາເທິງ ຕອນນີ້ພານຮຽງເພິ່ນໃສ່ກາງສາຍອັນນັ້ນລົງມາເລີຍທຸກຄົນ ກຳລັງຊິຖິ້ມລົງມາ ຮັບລຸງ ອຶບ ປູ້ ແຕ້ມສອງ ແຕ້ມທີສອງ ເອົາແລ້ວ ໝາຄືບໍ່ຫຸ້ມຢູ່ ພໍ່ເອີ້ນເອົາລູກເຈົ້າແດ່ ອ່ານ ເກີບ ເກີບ ຢ່າ ອຸຕິຜູ້ ອີ່ພໍ່ ເສັດບັດນີ້ ທຸກຄົນ ໄດ້ເປັນທີ່ຮຽບຮ້ອຍ ໄປຫາຕົວໃໝ່ບັດນີ້ ມາແລ້ວ ຕົວແຕ້ມທີສອງກະ ໄປ ພານຮຽງເພິ່ນກໍລົງມາຮຽບຮ້ອຍແລ້ວພຸ້ນ. ທຸກຄົນ ເພິ່ນກໍມາຫ້ອງເທື່ອທີສາມ ອອກມາເບິ່ງວ່າຊິເຫັນຫຼືບໍ່ເຫັນ ເຂົ້າໂກນຫຼືຈະມີ ຕົວນັ້ນກໍຊິເປັນໂກນເນາະທຸກຄົນ. ໂອ້ ຕົວນີ້ກໍມາວຽກນີ້ຈັກຊິແມ່ນຈະບໍ່ເນາະທຸກຄົນ. ເທື່ອທີສາມບໍ່ເຫັນ ບໍ່ໄດ້ ຈຳເຂົ້າໂກນໄດ້ຈັ່ງໃດ ບໍ່ໝັ້ນໃຈຈັກໂຕໃດ. ໄປຫາເບິ່ງໂຕໃໝ່ທຸກຄົນ ໂຕນີ້ຖືວ່າບໍ່ໄດ້ເນາະ ເທື່ອທີສາມ. ໄປ ໄປຂົວຂ້າມກະຕິນທຸກຄົນ ຂົວນ້ອຍໆ ເພາະວ່າບໍ່ອັນນັ້ນນີ້ກະຊິໄດ້ຕົກທຸກຄົນເອີຍ. ໄມ້ລຳດຽວນ້ອຍໆ ທຸກຄົນ. ຕອນນີ້ມາເຮົາໝູແລ້ວທຸກຄົນ ມາໄລ່ໝູກ່ອນ. ຕອນນີ້ພາພັນເປັນໝູຂຶ້ນມາ ມາໄລ່ໝູໄປ ທີ່ກຳລັງພັກຜ່ອນເດີ ມາພັນຍາວໄປຊິມາ ເພິ່ນທັນບໍ່ທັນໝູເທົ່າໃດ. ເພິ່ນກໍຂາມາເກືອບຊິຄົບແລ້ວ ຍັງແຕ່ມາໝອກ ເພິ່ນພານເອງບໍ່ທັນລະມາ ເພິ່ນກໍມາງ່າຍ ມາໄລ່ໝູ ພານຮຽງກໍມາ ໝູນີ້ບໍ່ທັນເນາະທຸກຄົນ ມາຫຸ້ຍມາຫຍັງກໍມາ. ມາ ຜ່ານມາກໍຍັງບໍ່ຄົບຕົວໜຶ່ງ ຫາຕົວໃໝ່ທຸກຄົນ ທຸກຄົນ ນອກຈາກມາຫັ້ນໄລ່ ທຸກຄົນ ຕອນນີ້ເຮົາກໍມາຮອດດ່ານຕົວເອງທີ່ຮຽບຮ້ອຍ ປະມານ 12 ໂມງເຄິ່ງທຸກຄົນ ຊິກິນເຂົ້າ ຫິວເຂົ້າເພນ ທຸກຄົນໄປກິນເຂົ້ານຳກັນ ບໍ່ໄດ້ກິນ ແລງນີ້ລະ ຄືຊິບໍ່ໄດ້ກິນນະທຸກຄົນ ຊິມາກິນ ທຸກຄົນ. ຕອນນີ້ກະມານາຍພານເອງກໍມາຮອດແລ້ວໃດ໋ ມາທັນຢູ່ດ່ານຕາເວັນ ຂຶ້ນມາ ສ່ວນເຈົ້າຂອງກໍມາກ່ອນ ເອີ້ນຫາບໍ່ເຫັນກໍເລີຍມາປະ ໃຫ້ມັນຍ່າງມານຳຫຼັງ ມັນນຳກິນມາຮອດແລ້ວທຸກຄົນ ທຸກຄົນມາໂຕ ມາ ມອກ ມອກ ມາຮອດຮຽບຮ້ອຍແລ້ວທຸກຄົນ ໄລ່ໝູໄປຈົນມາລັກສາຍໝູ ມາທັນເຈົ້າຂອງຢູ່ດ່ານຕາເວັນນີ້ ທຸກຄົນ ຕອນນີ້ເຮົາກໍມາຮອດ ອຸ້ຍນະ ທຸກຄົນ ຖ້ຳ ບາງຄົນເຂົາເຈົ້າເອີ້ນຖ້ຳໄຮ ບາງຄົນເອີ້ນຖ້ຳດ່ານຕາເວັນເນາະ. ນີ້ແຫຼະ ຝົນຕົກຟ້າລົງ ເຮົາກໍຊິມາພັກອາໄສຢູ່ ບ່ອນຢູ່ບ່ອນນອນສະດວກສະບາຍທຸກຄົນ ນ້ຳກິນມີພ້ອມ ນ້ຳກິນກໍມີ. ທາງພີ້ກໍຊິໄປຫາໜອງນ້ຳເດ້ບັດນີ້ ເປັນໂບກນ້ຳ. ສະຫວັດດີທຸກຄົນເນາະ. ເຮົາຊິຕັກເອົາໝໍ້ໜຶ່ງມາຕັກນ້ຳໄປຕົ້ມກາເຟກິນທຸກຄົນ ຕອນເພນ. ເລື່ອງມາຈົນ ທຸກຄົນ ຕອນນີ້ເຮົາກໍພັກເປັນທີ່ຮຽບຮ້ອຍລະ ຊິເອົາໄປແກງເດ້ທຸກຄົນ ເພາະວ່າມື້ວານນີ້ກໍກິນອົບ ພານຮຽງອົບສູ່ກິນຕອນແລງ ຕອນເພນອີກມື້ໃໝ່ ເຮົາກໍຊິກິນແກງເດ້ບັດນີ້ ແກງແລ່ນເນາະທຸກຄົນ. ໄປ ໄປຫາແມ່ຄົວເພິ່ນເຮັດກິນປຸງຕໍ່ນະ. ສ່ວນແມ່ຄົວເພິ່ນກໍຊິມາເຄາະໃຫ້ຊື່ ຕັກໃສ່ຖ້ວຍໃສ່ຫຍັງໃຫ້ຮຽບຮ້ອຍ ກໍຊິໄປມອບໃຫ້ທາງແມ່ຄົວເພິ່ນ ຫຼືວ່າທາງເມຍພານຮຽງເພິ່ນຄົວກິນເນາະທຸກຄົນ. ສົ້ມພໍດີ ລົງໄປຈັກໜ້ອຍ. ທຸກຄົນ ກິນເຂົ້າເພນນຳກັນ ແກງແລ່ນ. ຕົວນັ້ນ ບໍ່ທັນແລ້ວ ບໍ່ທັນແລ້ວ ຕາທີ່ສຸດແລ້ວ. ຽວມື້ໜ້າຊິທອດເປັດແລງ. ແຊບໆ ທຸກຄົນ. ດຽວມັນຈຳໄປລະ. ບໍ່ຮູ້ຈັກບໍ່ ຈຳໄປເລີຍ. ຕາຮ້ອນແຫຼະ. ແກງບັກດິບທຸກຄົນ. ໂອ້ຍ ສູດມື. ຕຳກັນກັບພັນໝ້ອງ. ຜູ້ຈະວ່າແຊບຍ້ອນຫຍັງ ເພາະວ່າຍ້ອນໃບອອກແອກ. ແມ່ນ. ບໍ່ອອກ. ແມ່ນ. ຈຳມືກັນແລ້ວບໍ່ອອກ. ໂອ້ຍ ແຮງຊິໂຊດເອົາຕິ. ປູກບໍ່ເທົ່າບ້ານ. ໂອ້ຍ ຍັງຊິບໍ່ໜາ. ກິນກະຮອກຢ່າງງານພັນແລ້ວ. ວິທີໂຊກມາພັນໝ້ອງ. ປິດ. ເປີດຫຼືປິດ? ນີ້. ເປີດ. ເປີດ. ນີ້ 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 ເຫັນບໍ່? ປາກແອວຍາວໂລດນີ້ ນີ້ ອັດເກືອບບໍ່ຢາກຄົວພໍດີ. ໂອ້. ເຫັນບໍ່? ໂອ້ ແນວນີ້ເນາະ. ວິທີໂຊກມາ. ໂຊກມາ ໃຫ້ມັນໄດ້ຈັ່ງຊີ້ນີ້ ຄັກນີ້. ໂອ້. ໃຫ້ມັນໄດ້ຈັ່ງຊີ້. ເອີ ນີ້ມັນຍັງອັນດຽວຂຶ້ນມານີ້. ຖ້າວ່າມັນເສດເຫຼືອອັນດຽວນີ້ ສະແດງວ່າໝາໝານ. ສຸດຍອດ. ສຸດຍອດ. ຄັນໄປຈັ່ງຊີ້ມາຂີ້ຄ້ານ. ຂີ້ຄ້ານ. ມາຈັ່ງຊີ້ຂີ້ຄ້ານອີກ. ເອີ ກໍຈະໄປຢູ່. ຄັນປິດຕົວນີ້ເດ້? ປິດຕົວນີ້ແຮງ. ອັນປິດເລີຍ. ໄປບໍ່ເປັນເລີຍບໍ່? ປິດແຕ່ເຂົາ. ໂອ້ຍ. ປິດເລີຍ ແຮງບໍ່ໄດ້ພໍດີ. ແຮງບໍ່ໄດ້ພໍດີ. ປີກມັນ ໂອ້ ຍ ໄກ່ຢ່າງດຽວ. ນີ້ຄືຫົວໜ້າໃຫຍ່ເພິ່ນອັນນີ້ໃຫ້ ໂຊກມາພັນໝ້ອງ. ບາດນີ້ທາງທີ່ດີລະໃຫ້ເຈົ້າຕັດ. ຕັດຫາງ. ເອົາຕົວນີ້ແທກ. ແທກປາຍຫາງເຂົ້າໄປບໍ່? ແທກແຕ່ປາຍຫາງເຂົ້າມາໃນນີ້ ແລ້ວກໍຕັດ. ໂອ້. ຕັດສ່ຳໄມ້ຕົວນີ້. ເອີ ເອົາໄປ. ຕັດຫັ້ນແຫຼະ. ໂອ້ຍ ກູຈະຕັດມາ ກູຍັງບໍ່ຫານ ກູຈະຕັດມາ ກູຄືກັນນີ້ ໄຂ່ສ່ຳດຽວກັນ ມາແອວຍາວແດງ. ຕົວນີ້ມາແທກໃສ່ຫາງມັນ. ແທກໃສ່ຫາງມັນ ຕັດ. ແທກໃສ່ຫາງມັນເຂົ້າມາ ແລ້ວກໍຕັດຫາງມັນ. ເອີ ຕັດຫາງມັນ. ດຽວຖິ້ມດຽວ. ເທື່ອລຸງລາວຢາກຕັດ. ຕັດຫາງມັນແຫຼະ. ເອົາໄມ້ຕົວນີ້ ຈະຊິເອົາຕົວນັ້ນຈັ່ງໃດ? ມັນບາດນີ້ເນາະ. ເອົາຕົວນັ້ນ ເອົາຕົວໃດກໍໄດ້. ຕົວໃດກໍໄດ້ ຂອງຫູມັນເດ້. ມັນສ່ຳກັນນະເຈ້. ມັນສ່ຳກັນເບິດເດ້. ຂອງປານມອງ ຄືຫັນມາບັກຫຍ້າຫັ້ນ. ເອີ. ບໍ່ແມ່ນໝາຫູໜວກເນາະ ແຕ່ວ່າມັນບໍ່ ໝາກະດຶງຊື່. ຖ້າວ່າຢາກໃຫ້ມັນຖືກສະໂຫຼກ ມັນຕັດຫາງ. ຕັດຫາງ. ເຂົາຂຽນບອກອາລັນ. ຈັກໜ້ອຍໂລດ. ບັກເກີບຕົວນີ້ຫັ້ນນະ ຕົວຢ່າງຊື່ໆ. ກະແທກຈັ່ງຊີ້ ກ່ອນຊິຕັດຫູເພື່ອນໄດ້. ແທກຈັ່ງຊີ້. ເອີ ຕົວນີ້ມັນສ່ຳນີ້. ເຮັດຈັ່ງໃດຊັ້ນ ມັນບໍ່ຕັດຫູເລີຍ. ວິທີການເພິ່ນ ນີ້ ມາແທກຫູເບື້ອງນີ້ອີກ. ເຫັນໝາອຶ່ງ. ມັນຫູສັ້ນຍາວເດ້ ຫາ ເຫັນບໍ່ຫັ້ນ. ໂອ້. ຕັດຫາງເບື້ອງນີ້ ໃຫ້ມັນສ່ຳເບື້ອງນັ້ນ. ເອີ. ໂອ້ ຕັດໃຫ້ມັນສ່ຳກັນ. ເອີ ໝາເອີ້ນຍາກ. ວິທີການໂຊກມາເດ້ທຸກຄົນ ໂຊກມາພັນໝ້ອງ. ເອົາກ່ອນ. ອັດໂລດ ອັດ ສອນຍັງຄືຄຸຍ. ທຸກຄົນ ຕອນນີ້ກໍຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ກໍຊິໄປອອກຄົວຕໍ່ໄດ້ທຸກຄົນ ຫຼືວ່າຂໍປິດຄລິບພຽງເທົ່ານີ້ເນາະ ຂອງຕອນເຊົ້າ ຝາກຕິດຕາມເບິ່ງຕອນບ່າຍເດີທຸກຄົນ.